ວັນເສົາມື້ພັກຜ່ອນຂອງຫຼາຍຄົນເນາະ ເຮົາຢູ່ປ່າຢູ່ດົງຄືເກົ່າ. ຕັດແມງແມ່ ຕັດຕົວແມ່ ເອີຍ ຕຶບແບບນີ້ແຫຼະ ບ່ອນໃດມີໄມ້ກໍໄປຊອກ. ເຮົາຈະຮູ້ໄດ້ແນວໃດວ່າຢູ່ໃສມີຕົວແມ່ເນາະ? ເວລາເຮົາສັງເກດ ເຮົາສັງເກດໄມ້ເຮົາກໍຈະຮູ້ເນາະ ຄືແບບນີ້ ຢູ່ລຸ່ມນີ້ ລຳຕົວນີ້ ປອງມັນຈະຖີ່ໜ້ອຍໜຶ່ງ. ຖ້າວ່າເຮົາຢູ່ມໍ່ເຮົາເບິ່ງເຫັນຮູ ມັນກໍຈະມີຮູເນາະ. ນີ້ ຢູ່ນີ້ກໍມີເຫຼັ້ມໜຶ່ງ ປອງໂຕຖີ່ໆນີ້ ຢູ່ທາງຫຼັງພຸ້ນອີກເຫຼັ້ມໜຶ່ງເນາະ. ມັນຈະແຕກຕ່າງຈາກອັນເຫຼັ້ມອື່ນເນາະ ເພາະວ່າຖ້າມັນມີແມງຢູ່ໃນ ແມງກິນແລ້ວມັນຈະຕ່າງຈາກລຳອື່ນເນາະ. ລຳອື່ນຈະເປັນປອງຍາວແລ້ວກໍງາມໆ ແຕ່ວ່າປອງທີ່ມີຕົວແມ່ ມັນຈະປອງຖີ່ໆໜ້ອຍໜຶ່ງ ແລ້ວກໍມັນຈະຢາກເຫຼືອງໜ້ອຍໜຶ່ງເນາະ. ຢູ່ນີ້ມີສາມລຳ ສາມເຫຼັ້ມ. ດຽວໄປເບິ່ງວ່າ ເບິ່ງມໍ່ໆເບິ່ງເນາະ ມັນຈະມີຮູນະ ທຸກເຫຼັ້ມມັນຈະມີຮູ. ເຫຼັ້ມລຳມັນຈະຕ່າງຈາກຕົວອື່ນໜ້ອຍໜຶ່ງ ມີຮູຢູ່ນີ້ເນາະ. ເຫຼັ້ມທີ່ມີແມງປົກກະຕິມັນຈະມີຮູຄືແບບນີ້ ຢູ່ເທິງກໍມີເນາະ ມັນຈະມີຮູ. ຖ້າວ່າເຮົາເບິ່ງມໍ່ ບາງເທື່ອເຮົາເບິ່ງ ສັງເກດເບິ່ງໄມ້ມັນຄືກັນ ແຕ່ວ່າຖ້າມີຮູແບບນີ້ມັນຈະມີເນາະ. ແຕ່ວ່າເຫຼັ້ມນີ້ ຮູມັນໜ້າຈະຢູ່ລຸ່ມເນາະ. ແຕ່ວ່າເວລາເຮົາຕັດເບິ່ງ ຖ້າມັນມີແມງຢູ່ໃນ ມັນຈະເປັນສີດຳຄືແບບນີ້ເນາະ. ຖ້າມັນມີສີດຳນີ້ມີຮອຍຕົວແມ່ກິນລະ ເຮົາກໍຈະຕັດນະ. ຮູມັນໜ້າຈະຢູ່ລຸ່ມລະ. ຖ້າໄມ້ອ່ອນຈະກິນຂຶ້ນໄປສຸດປາຍພຸ້ນເນາະ ເຮົາຈະຕັດຍາກ, ແຕ່ວ່າດຽວນີ້ແມ່ນໄມ້ແກ່ແລ້ວເນາະ, ໄມ້ແກ່ແລ້ວມັນຈະລົງມາເນາະ. ທຸກເຫຼັ້ມມັນຈະມີຮູຄືແບບນີ້ເນາະ, ຖ້າມີແມງ ຖ້າມີຕົວແມ່ນະ ມັນຈະມີຮູແບບນີ້. ປົກກະຕິຖ້າຮູມັນຢູ່ນີ້ ມັນອາດຈະຢູ່ບ່ອນນີ້ ມັນຈະຢູ່ນີ້ ຫຼືມັນຈະຢູ່ປອງນີ້ເນາະ. ເຮົາຈະຕັດສອງປອງນີ້ ຖ້າວ່າບໍ່ມີເຮົາຈຶ່ງຕັດຂຶ້ນເທິງເນາະ. ປົກກະຕິມັນຈະຢູ່ສອງປອງນີ້ເນາະ ຖ້າມັນມີຮູຢູ່ບ່ອນໃດ ມັນກິນແລ້ວມັນຈະລົງມາສຸດຢູ່ ພັກຢູ່ນີ້ເນາະ. ຮູມັນຢູ່ນີ້ເນາະ ທີ່ເມື່ອກີ້ເຮົາເວົ້າ ຮູມັນຢູ່ນີ້ ແມງມັນຈະຢູ່ນີ້. ໄມ້ມັນແກ່ແລ້ວນະ ປົກກະຕິແມງມັນຈະຢູ່ບ່ອນປອງທີ່ມີຮູ ຫຼືມັນອາດຈະຢູ່ປອງທີສອງຂຶ້ນຈາກຮູນະ. ແຕ່ວ່າສ່ວນຫຼາຍມັນຈະຢູ່ບ່ອນຮູນີ້ ສອງປອງນີ້ແຫຼະ ຕິດກັນ. ຕົວແມ່ມັນຈະຢູ່ນີ້ເນາະ. ອັນນີ້ບ່ອນຢູ່ຂອງມັນ. ຕົວແມ່ ມັນຈະຢູ່ເປັນກຸ່ມຄືແບບນີ້ແຫຼະເນາະ, ມັນຈະຈັບຝູງກັນຢູ່ປອງດຽວກັນເລີຍ. ໃກ້ຈະເຕັມບັ້ງແລ້ວ, ອີກປະມານສອງສາມເຫຼັ້ມກໍໜ້າຈະເຕັມໄດ້. ຢູ່ນີ້ນະ ຮູມັນຢູ່ນີ້. ປົກກະຕິມັນຈະຢູ່ບ່ອນປອງທີ່ມີຮູນີ້ແຫຼະ. ມັນຈະຢູ່ປອງນີ້ ປອງທີ່ມີຮູ ຫຼືປອງທີສອງນີ້. ເມື່ອກີ້ຢູ່ນີ້ກໍມີນະ. ມັນຈະຈັບແບບນີ້ ຢູ່ໃນພຸ້ນນະ. ໄມ້ມີຫຼາຍຢູ່ ແຕ່ວ່າບໍ່ມີຕົວແມ່ນະມື້ນີ້ ຊອກໄກ. ໄມ້ບ່ອນໃດກໍມີນະ ແຕ່ວ່າເຫຼັ້ມທີ່ມີຕົວແມ່ບໍ່ຫຼາຍປານໃດ. ບັ້ງທີສອງເນາະ ນີ້ບັ້ງໜຶ່ງຢູ່ໃນ ນີ້ບັ້ງທີສອງ ໃກ້ຈະເຕັມແລ້ວ.